ສະນາງເປັນຈັ່ງໃດໄປບຸນບ້ານໂຮງ ມ່ວນບໍ່? ມ່ວນ. ບຸນບັ້ງໄຟມ່ວນບໍ່? ມ່ວນ. ເປັນຈັ່ງໃດ ໄດ້ເຈີບໍ່ຕູ້ພາຍ? ເຈີ ລາວໄດ້ໃຫ້ ລາວໃຫ້ເງິນ 170,000 ພຸ້ນ. ໂອ້ ລາວໃຫ້ເປັນ 170,000 ພຸ້ນ. ໂດຍ. ລາວໃຫ້ເຮັດຈັ່ງໃດໃຫ້? ລາວໃຫ້ໄປຊື້ຂະໜົມເມືອໃຫ້ລູກ. ຊື້ຂະໜົມເມືອໃຫ້ລູກ. ແມ່ນ. ປ້າ ຕູ້ພາຍຄືໃຈດີແທ້ວະ. ແມ່ນແລ້ວເນາະ. ໃຈເກີນຮ້ອຍຕູ້ພາຍເນາະ. ແມ່ນ ແມ່ນ. ບໍ່ໄດ້ລາວ ຄັນເຈົ້າ ລາວໄປພໍ້ສາວນາງ ລາວໃຫ້ເທົ່ານັ້ນ ສາວນາງໃຫ້ 100 ບາດເນາະນາງ. ໂດຍ. ລາວໃຈ ໃຈດີ. ໃຈລາວເກີນຮ້ອຍເນາະ. ແມ່ນ ແມ່ນ. ສຸດຍອດຕູ້ພາຍເນາະ. ໂດຍ. ແມ່ນ ແມ່ນ ຕູ້ພາຍເລີຍ ລາວບໍ່ ແບບວ່າຄົນມີນ້ຳໃຈເນາະ ລາວມີນ້ຳໃຈເນາະ ແບບວ່າເຫັນສາວນາງມີລູກກະ ລາວກໍສົງສານລູກສາວລາວເນາະ ລາວກໍເອົາເງິນໃຫ້ເນາະນາງ. ຈັກໜ້ອຍມື້ບຸນບ້ານເພິ່ນເອງ ມື້ຮືໄດ໋ບຸນບ້ານເພິ່ນ ເພິ່ນໃຫ້ໄປກິນຊີ້ນໄປບໍ່ນາງ? ມື້ຮືເນາະ ເລີກບ້ານຄົນແຕ່ກໍຕໍ່ບຸນບ້ານເພິ່ນໄດ໋ ບໍ່ໃຫ້ໄປກິນຊີ້ນໄປເນາະນາງເນາະ. ໂດຍ. ໄປກິນຊີ້ນບ້ານຕູ້ພາຍເນາະ. ແມ່ນ. ຖືກບໍ່? ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກະຕູ້ພາຍໄດ້ພໍ້ກັນກັບສາວນາງພີ່ນ້ອງເອີຍ. ມື້ນີ້ບັງເອີນ ບັງເອີນພີ່ນ້ອງ ສາວນາງໄປທ່ຽວບຸນບັ້ງໄຟບ້ານໜອງໂຮງ ກໍເລີຍວ່າ ເດີນຫຼິ້ນແຖວວັດບ້ານໜອງໂຮງ ກໍເລີຍວ່າເຈີຕູ້ພາຍ. ໂອ້ຍ ພີ່ນ້ອງເອີຍ ຊື່ວ່າບັງເອີນ ບັງເອີນອີ່ຫຼີພີ່ນ້ອງ. ແລ້ວຕູ້ພາຍກໍໄດ້ເອົາເງິນໃຫ້ສາວນາງ 170,000 ກີບພີ່ນ້ອງ. ໂອ້ ຕູ້ພາຍນີ້ແນ່ນອນພີ່ນ້ອງ ຕູ້ພາຍນີ້ເປັນຄົນບໍ່ຂີ້ໜຽວ ເຂົາເຫັນສາວນາງແລ້ວເຂົາກໍຈະເອົາເງິນໃຫ້ພີ່ນ້ອງ. ໂອ້ ສຸດຍອດຕູ້ພາຍພີ່ນ້ອງ. ມື້ນີ້ຕູ້ພາຍກັບສາວນາງຈະໄດ້ຄຸຍກັນຢູ່ຖຽງນາມື້ນີ້ພີ່ນ້ອງ ໄປຫຼິ້ນຢູ່ຖຽງນາ ເພາະວ່າປະມານຊ່ວງບ່າຍກໍຊິໄປເບິ່ງເຂົາຈູດບັ້ງໄຟພີ່ນ້ອງ. ໄປເບິ່ງໄປຊົມນຳກັນວ່າ ສາວນາງກັບຕູ້ພາຍມື້ນີ້ເຂົາຈະຄຸຍກັນຈັ່ງໃດພີ່ນ້ອງ. ລໍລຸ້ນເບິ່ງເດີພີ່ນ້ອງວ່າຈະຮູ້ຂ່າວມື້ນີ້ ສາວນາງກັບຕູ້ພາຍເຂົາຈະເອົາຈິງ ຫຼືວ່າລໍ້ຫຼິ້ນກັນກໍຍັງບໍ່ຮູ້ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າ ຕູ້ພາຍກັບສາວນາງຈະຄຸຍກັນຈັ່ງໃດພີ່ນ້ອງ. ໄປເລີຍ. ລາວວ່າເມືອມື້ອື່ນຈະມີຜູ້ໄປຂໍເຈົ້າ ຊິມີຢູ່ບໍ່ຄົນໄປຂໍເຈົ້ານະ? ບໍ່ມີດອກ. ບໍ່ມີ. ຍັງບໍ່ມີຜູ້ບ່າວຊິຄຸຍບໍ່ນະ? ບໍ່ມີ ເຮົາກໍນອນຄຸມື້. ນອນຄຸມື້ ບໍ່ໄດ້ຄຸຍກັບໃຜບໍ່? ມັນມາຮອດນີ້ບໍ່ໄດ້ຍ່າງໄດ໋ ກໍບໍ່ເຫັນ. ຈັກວ່າສາຍແນນກໍບໍ່ຈັກນີ້ໃກ້ໆ ພາໄປຂໍວານນີ້. ຍັງບໍ່ຮູ້. ໄປຂໍໃຫ້ໃຜພໍ່ເຖົ້ານະ? ຂໍໃຫ້ລູກຈັນວານ. ນຶກວ່າຂໍໃຫ້ພໍ່ເຖົ້າເອງນະ. ບໍ່. ບ້ານໃດພໍ່ເຖົ້າ? ບ້ານໜອງເປັດ. ໜອງເປັດ ຫ້ວຍ ໃກ້ໆກັບບ້ານພໍ່ເຖົ້າຕິນີ້. ສາວນາງຊິຮູ້ຢູ່ຕະດອງຫຼິວ. ຕະດອງຫຼິວ. ເອົ້າ ນ້ອງເຖົ້າອາລິງນະ ບ້ານໂຄກກາງຫັ້ນ ນາຍຫວານຫັ້ນເດ້. ໃຊ່ ລາວຕາຍແລ້ວເດ້ ຕາຫຼິວ. ຕາຍແລ້ວ ຫາກເມຍໄປຂໍເມຍລາວໃຫ້ຫຼານ. ຕະກີ້ຫັ້ນບໍ່? ຮະ? ເທົ່າໃດ? ວານນີ້ ວານນີ້ ຍັງອຸ່ນໆຢູ່ນີ້. ອີຫວານເມຍອັນຕາດອງຫຼິວນະ ເຂົາເອີ້ນຕາດອງໄດ໋. ອີຫວານ. ເອີ ອັນນັ້ນລະ. ມັນເອົາຜົວລະ. ເອົາລູກຈັນວານນັ້ນແຫຼະ ຈັ່ງວ່າໄປ. ອີຫວານນັ້ນເອົາຜົວລະ. ກໍວານນີ້ໄປຂໍ ຈັ່ງວ່າ ໄປຂໍ ອີຫວານ ເມຍຕາດອງຫຼິວນະ. ເຈົ້າບໍ່ຈັກຕາຫຼິວ ນ້ອງເຖົ້າອາລິງຫັ້ນ. ເຖົ້າອາລິງນີ້ເປັນພີ່ອ້າຍຜູ້ຂ້າແຕ່ກີ້ນະ ພີ່ອ້າຍອາລິງນະ ໂຄກກາງນະ. ກໍບໍ່ເຫັນອີນາງມານັ່ງນຳມື້ນະ ມັນແກ່ ພໍ່ມັນຕາຍ ມັນກໍໄປເນາະ. ແລ້ວ ຄັນສາວນາງໃຫ້ເຈົ້າໄປຂໍ ເຈົ້າກ້າໄປບໍ່? ອ້າວ ລາວບໍ່ໃຫ້ຂໍດອກ. ສົມມຸດຊື່ໆນະ ບໍ່ແມ່ນເລື່ອງຈິງ ສົມມຸດ ຄັນວ່າລາວວ່າພ້ອມວ່າຈະໃຫ້ເຈົ້າໄປຂໍ ເຈົ້າກ້າໄປຂໍລາວບໍ່? ຊິເປັນຫຍັງເນາະ ຢ້ານກໍຊ່າງ ແລະ ເອົາ ແຕ່ວ່າເວົ້າອັນນີ້ ເວົ້າຍັງບໍ່ສຸດ ເພາະວ່າມັນຊິບໍ່ໄດ້ເມຍບັກແກ່ຫັ້ນເນາະ. ຮະ? ອາຍຸ 36 ປີແຫຼະ ຜູ້ທີສອງ. ລາວບໍ່ເຄີຍໄດ້ມີເມຍຈັກເທື່ອບໍ່? ບໍ່ໄດ້ເມຍຈັກເທື່ອ. ອ້າຍນ້ອງນີ້ເອົາເບິດ ບ້ານນີ້ ແຕ່ແມ່ ຄົນທີ່ລົງໄປແລ້ວກໍມັກກັນໂລດ ແຕ່ວ່າແນນເຂົາ ແນນມາຮອດແລ້ວບໍ່ໄດ້ຍາກ. ອັນນີ້ສະແນນມາຮອດ ລໍຜົວລາວຕາຍຊື່ໆເນາະ. ເອີ ຍັງເອົາ ເຮົາຍັງລໍຖ້າ. ມັກກັນເລີຍ. ມັກກໍມັກ ກໍແມ່ຍິງພຸ້ນລະໄປສູ່. ເອົາແລ້ວ. ໂອ້ ຄິດວ່າປະຕູພາຍໄປຂໍເມຍດອກມື້ວານນີ້. ອໍ ນຶກວ່າ ພໍ່ເຖົ້າພາຍໄປຂໍເມຍ ຂໍເມຍໃຜເດ້ວະ? ບໍ່ມີຜູ້ຂໍແລ້ວ ຊັ້ນຕູ້ພາຍ ຖ້າສາວນາງມາເອົານີ້ກໍບໍ່ໄດ້ແລ້ວບາດນີ້. ບໍ່ ເອົາແລ້ວສາວນາງ ບັດຊິອຶດຜູ້ຍິງ ສາວນາງບໍ່ເອົາ ກໍເອົາຜູ້ໃໝ່ ໄດ້ແບບນີ້. ຜູ້ຍິງ ສາວນາງໃຫ້ຄຳຕອບໄດ້ໄດ໋ນີ້. ຫຼາຍຢູ່ແລ້ວເນາະ. ຄິດເບິ່ງກ່ອນ ຄິດເບິ່ງກ່ອນ. ເອີ ຄິດຈັກເດືອນ? ຫຼາຍແລ້ວ. ເອົາຫຼາຍ ຄິດຫຼາຍແທ້ວະ. ຄິດ 2 ປີ ຄິດຫຼາຍ ຄິດຫຼາຍກາຍເປັນລົມ ຫຼາຍເດືອນເນາະ. ວ່າຊິຄິດຈະວ່າຮອດເດືອນ 13 ໄດ໋. ຮອດເດືອນ 13 ເດືອນ 13 ກໍມີໄດ໋. ຫຍັບເຂົ້າມານຳ ບໍ່ເຂົ້າກ້ອງ. ຮອດເດືອນ 13 ນັ້ນລະວ່າເນາະ. ເອີ ຢູ່ໃກ້ ຖ້າມັນບໍ່ຊັອດລະວ່າ ໄຟຍັງບໍ່ແຮງປານໃດດອກ. ບໍ່ ບໍ່ ບໍ່. ໄຟກໍຊິຜ່ອນໆແລ້ວລະ ເບິ່ງໃສ່ກໍໄດ້. ໄຟ ຜ່ອນເລີຍເນາະ. ໄຟປະຕູພາຍນີ້ບໍ່? ຍັງບໍ່ແຮງຈຳ ໄຟປະຕູກ່ອນຈຳ. ບໍ່ແລ້ວ ປະຕູ ຄັນໄຟ ປະຕູກ່ອນຍັງໄຟແຮງນະ ໄປໃສ່ເສົາເມືອງນອງນະ. ໂອ້ ເທື່ອສາມ ເທື່ອສອງ ເທື່ອສາມແລ້ວເອົາຕົວນີ້. ສອງ ສອງສາມດອກນະ. ບໍ່ ລາວເອົາຫຼິ້ນຈີບເທື່ອໜຶ່ງສອງສາມຄົນພຸ້ນ. ເອົາເລີຍ ມັນຈີບເທື່ອລະຄົນ. ສົມພໍຈຶ່ງບໍ່ໄດ້ຈັກເທື່ອດອກ ຫຼາຍໃຈເດ້. ໄປຫາຜູ້ນັ້ນ ໄປຫາຜູ້ນີ້ ເອົາເທື່ອສາມຄົນແລ້ວ ລາວເອົາໄດ້ຄົນດຽວໄດ໋. ຄັນຜູ້ຍິງມາສາມຄົນ ເອົາໝົດສາມເລີຍ. ລາວວ່ານະ. ເອີ ຄືສາວນາງ ແມ່ນບໍ່ ຂຶ້ນຫາສາວເມືອງວິລະຕອນນັ້ນນະ ເອົາໝົດສາມ. ຊິບໍ່ຕີກັນບໍ່ນະ? ຈັ່ງວ່າລະວ່າຜູ້ໜຶ່ງໃຫ້ຢູ່ເຮືອນໜຶ່ງເຂົ້າ. ແຕ່ສາວນາງກໍຍັງວ່າຊິເອົາລາວຢູ່ວ່າເນາະ. ສາວນາງກໍຊິເອົານຳ ຄັນສາວນາງເອົາລາວເວົ້າຫາ. ປາດໂທ້ ເອົາວ່າສາວນາງ ລະເອົາໝົດ. ບໍ່ເອົາ. ຕັດສິນໃຈ. ພໍໄດ້ຕຸກ່ອນວ່າ ຂ້ອຍບໍ່ເອົານຳສາວນາງລະວ່າ. ເອົາລະປະແລ້ວບາດ. ຄັນສາວນາງເອົາໄຂ່ມົດແດງໃຫ້ຂ້ອຍ ຂ້ອຍຊິກິນ. ຄັນສາວນາງເອົາ ຂ້ອຍບໍ່ເອົາລະວ່າ. ເຈົ້າບໍ່ເສຍໃຈບໍ່? ຄັກແລ້ວລະວ່າ. ບໍ່ເສຍໃຈ. ບໍ່. ເອົາເລີຍ. ເພິ່ນນະໂທມາຫາຂ້ອຍ. ສ່ຽວເຮີມເນາະ ຊິໄປຂໍເມຍ. ຂໍສາວນາງຫັ້ນແຫຼະ. ອຸ້ຍ ຮູ້ແນວຢ່າແລ້ວ ຢ່າແລ້ວ. ເພິ່ນນະເວົ້າ. ເອົາໂລດ ບໍ່ເສຍໃຈດອກ. ໂອ້ຍ ກູກໍຂໍປານນີ້ແຫຼະສ່ຽວ ຍັງບໍ່ຮອດມື້ຄືມຶງເວົ້າດອກ. ກູກໍອີງແຕ່ແມ່ຍິງເວົ້າຕົວເອງນະເນາະ. ຄຳວ່າ ໂອ້ຍ ສາວນາງເອົາບໍ່ໄດ້ແລ້ວ ລາວນັ້ນນີ້ ກໍບໍ່ໄດ້ຄຽດບໍ່ໄດ້ຮ້າຍໃຜໃດ. ເນາະ. ເພາະວ່າເປັນອັນພີ່ເປັນນ້ອງກັນຕໍ່ໄປຫັ້ນນະ. ແມ່ນ. ຫຼືວ່າ ຄັນບຸນມາພະລາມີກໍຊາດໜ້າກໍເອົາກໍໄດ້ເນາະ. ຊາດນີ້ມັນບໍ່ໄດ້ຫັ້ນນະ. ຍັງຊິມີຊາດໜ້າຢູ່. ຍັງວ່າແຫຼະ ຂອງນັ້ນຜູກລະມັດເພິ່ນເວົ້າເນາະ. ເອົາເລີຍ. ມີຢູ່ບໍ່ພໍ່ເຖົ້າ? ຄືເວົ້າວ່າ ນີ້ກໍບໍ່ຈັກ. ຄັນທານກໍທານມື້ເຊົ້າ ໄລ່ເຂົ້າມື້ແລງໂລດ. ຄັນທານ ຄັນທານວ່າທານມື້ນີ້ ບຸນໄດ້ຊາດຊິມາ ຄືວ່າບໍ່ຢາກທານແທ້. ບໍ່ ບໍ່ ຈັນວານກໍຍັງອັນ ຍັງເວົ້າຄືເກົ່າ. ເອົາເລີຍ. ເພງວ່າບໍ່ໃຫ້ເວົ້າ. ອ່ະ ໃຫ້ປະຕູຖາມສາວນາງເບິ່ງດູ. ເອີ ຖາມຄຸຍກັນ ຖາມຢອກຫຼິ້ນກ່ອນກໍໄດ້. ເອີ ເວົ້ານີ້ແຫຼະເນາະ. ຖາມສາວນາງ ນະ ຖາມສາວນາງ ສາວນາງກໍຕອບແຫຼະ. ປະຕູມັນອາຍບໍ່ນີ້? ມັນຊິພໍເສຍຫາຍຫຍັງ? ມັກບໍ່ມັກກໍຄຸຍກັນ ມັນຊິມັກ ເອົາໄດ້ແນ່ນອນບໍ່? ລອງຄິດເບິ່ງກ່ອນ. ກໍລອງຢູ່ນະ. ມີແຕ່ລອງ. ລາວຄິດເບິ່ງກ່ອນເນາະ. ຄິດຕະຫຼອດ. ເອີ ດຽວຄຸຍກັນກ່ອນເນາະ. ເລື່ອງນີ້ຍັງບໍ່ຮູ້ ເພາະວ່າເຮົາກໍຍັງມີລູກເຮົາຍັງນ້ອຍ. ຢ້ານເຂົາບໍ່ຮັກລູກບໍ່? ແມ່ນ. ໂອ້ ຮັກແມ່ມັນກໍຮັກລູກແລ້ວວະ ຄົນເນາະ. ວ່າບາງຄົນກໍມີໄດ້ບໍ່ຮັກລູກ. ກໍແມ່ນຢູ່ ເຈົ້າຄິດອັນນັ້ນກໍແມ່ນເນາະ. ຮັກຊ່ຳນີ້ມັນແມ່ນແລ້ວ ເຂົາຍັງນ້ອຍ ບໍ່ຮັກລູກ ກໍບໍ່ຮັກແມ່ມັນແຫຼະເນາະ. ແລ້ວຕູ້ກໍຈະເອົາແມ່ ກໍຈະເອົາບໍ່ລູກເຂົາ ຫຼືຈະເອົາແຕ່ແມ່ ກໍສົມມຸດວ່າເອົາ. ສາທຸ. ຮະ? ຄັນຂ້ອຍນີ້ ເຂົາວ່າກໍຊື້ຄວາຍມີລູກນີ້ ຂ້ອຍມັກແທ້. ຊື້ຄວາຍຊຸມມັນກໍດີແຫຼະ ເນາະ ມີລູກຕິດນີ້ ເຮົາກໍບໍ່ຕ້ອງລຳບາກຕົວເອງເນາະ. ບໍ່ໄດ້ ຕູ້ພາຍ ໄດ້ກຳໄລອີກຕ່າງຫາກ. ຕູ້ພາຍເຄີຍລ້ຽງລູກກຳພ້າໄດ໋. ເມຍຜູ້ຕາຍປານນີ້ກໍລູກສອງຄົນບໍ່ໄດ້. ໄດ້ແມ່ຮ້າງບຸນສ້າງຕັ້ງແຕ່ຫຼັງໄດ໋ເພິ່ນເວົ້າ. ຄັນວ່າໃຜໄດ້ເມຍແມ່ຮ້າງນີ້ບຸນມີວາສະໜາຫຼາຍ. ໜ້ອຍຄົນ ບໍ່ໄດ້ກິນແຮງລູກເນາະ. ນີ້ກັນນະ ຄືນາງນ້ອຍ ມັນກໍຊິບໍ່ເກີນ 11 12 ປີ ກໍໄດ້ກິນແລ້ວເນາະ. ເພາະວ່າບາງຄົນກໍຄືສາວນາງເວົ້ານັ້ນແຫຼະ. ສາວນາງກໍຖາມ ມັກແມ່ ບັດບໍ່ມັກລູກກໍມີຫຼາຍນະ. ເຈົ້າເປັນ ບາງຄົນກໍ ເຈົ້າຊິຮັບຂ້ອຍໄດ້ບໍ່? ຖາມລາວຕົວະ ຢ່າງຊັ້ນຢ່າງຊີ້ ຄັນວ່າຊິເອົາ ລູກຄົນດຽວ ຂີ້ດື້ ໄດ້ຮັບບໍ່ໄດ້. ເຮົາຂີ້ດື້ ສາກິນຂະໜົມເບິດມື້ເບິດເວັນ ເຮົາບໍ່ໄດ້ລະເຂົາວ່າ. ກິນຂະໜົມເບິດມື້ລະຕາ ກິນແນວຫວານເບິດມື້ລະ. ດີບໍ່? ໃຈດີບໍ່? ຂີ້ດື້ ຂີ້ດື້ຕີເບິດໃນຄົນໃນເຮືອນນີ້. ລູກເຈົ້ານະ? ແມ່ນ. ພໍ່ຕູ້ຊິໃຈດີບໍ່ນີ້? ໃຈດີສູ້ເສືອບໍ່ນີ້? ໂອ້ຍ ມັນບໍ່ກິນມັນກໍຢ່າແຫຼະເນາະ. ຖ້າແຕ່ເຂົາອອດມັນຊື່ໆ. ເອີ ມັນດື້ຄືໃຜບໍ່? ແມ່ມັນ. ກິນແຕ່ຕອນຍັງນ້ອຍ ດຽວໃຫຍ່ມັນກໍຢາກກິນແຕ່ເນາະພໍ່ຕູ້. ຊິກິນປານໃດເນາະ. ເອົາແນວແມ່ມັນໄດ້ຂີ້ດື້. ໜ້າແມ່ມັນຄືບໍ່ເຫັນດື້ປານໃດບໍ່? ເອົາໄປບຸນ ແຕ່ກີ້ເດ້. ຕະກີ້ ແມ່ນ ຕະກີ້ ຕະກີ້ດື້ ແມ່ບໍ່ໃຫ້ໄປບຸນຈົນໄຫ້. ບໍ່ແມ່ນວ່າດື້ນະ ໄຫ້ຢາກໄປນະເນາະ. ແມ່ນ ແມ່ບໍ່ໃຫ້ໄປນະ ໄຫ້ນັ້ນ ບໍ່ແມ່ນດື້ ຄັນດື້ນີ້ ຫ້ວຍ ແນວໃດປະຕູພາຍ ຈັບໄມ້ຈັບແນວແຫຼະ. ວ່າຈັ່ງໃດກັບຜູ້ສາວ ລູກລາວດື້ໃດ ເຈົ້າຮັບໄດ້ຢູ່ບໍ່? ຊິດື້ສ່ຳໃດເນາະ ເດັກນ້ອຍ ມັນເມື່ອຍດື້. ຄັນບອກຍາກໃຫ້ຈັບໄມ້ຕີໂລດເດ້ ປະຕູປຸບບໍ່ທັນແຫຼະ ທັນ ປຸບບໍ່ທັນແຫຼະ ຖືກໄມ້. ບາງຄົນກໍມັກແຕ່ລູກ ບັດເຮົາມັກແຕ່ແມ່ ກໍບໍ່ມັກລູກ ກໍຕີລູກເຂົາກໍມີເນາະ ເຄີຍເຫັນ ຄືເຂົາຫຼິ້ນລະຄອນນັ້ນນະ. ຫຼາຍ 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 ເນາະ. ເຮົາກໍເຫັນແລ້ວ ສາວນາງກໍຢ້ານເຂົາຮັບບໍ່ໄດ້ ຮັບລູກເຂົາບໍ່ໄດ້ມັນນະ. ແມ່ນໆ. ກໍມີຢູ່ເນາະ ຜູ້ເຖົ້າຕົວນັ້ນກໍ ມັນກໍຂຶ້ນ ມັນກໍບໍ່ເປັນຄູ່ຄົນບໍ່? ແມ່ນ ຂຶ້ນກັບບາງຄົນດອກພີ່ນ້ອງເອີຍ ບໍ່ແມ່ນຊິວ່າເໝົາລວມເບິດທຸກຄົນດອກ ບາງຄົນກໍ ຫຼາຍຄົນ ເປັນອັນນັ້ນກໍມີ. ນີ້ ຊັກພື້ນອັນຕາດອງບໍ່ຂາດຢູ່ຄົນໄທບໍ່ໄດ້. ເມຍຕາຍໄດ້ 2 ປີແລ້ວ ອົດທົນບໍ່ໄດ້ແລ້ວ ຂຶ້ນໄປເອົາເມຍຢູ່ພູ ມີຫ້າງລູກສອງຄົນ ພໍດີໄດ້ 2 ປີແລ້ວນອນເລີຍ ແລ້ວລູກນະກໍໃຫຍ່ແລ້ວ ເຂົາກໍຈະໄປກຸງເທບເນາະ ມາແລ້ວກໍໄຫ້ຮ້ອງທ້ອງແຕກນຳພໍ່ ແລ້ວພໍ່ເອງນັ້ນເມົາມາແລ້ວຕີ ເມົາມາແລ້ວຕີ ອັນລູກເຂົາກໍບໍ່ໄດ້ຫ່ວງແລ້ວເນາະ. ມັນເປັນແຕ່ບຸກຄົນດອກ ຄັນໄປຄິດແນວນັ້ນນີ້ ມັນກະ ພວກແມ່ຮ້າງນີ້ຊິບໍ່ໄດ້ຜົວຈັກເທື່ອເລີຍເນາະ. ນີ້ ມັນແນວມັນແລ້ວ ແນວມັນນະ ຄິດແຕ່ວ່າຢ້ານແຕ່ເຂົາບໍ່ແພງລູກ ບໍ່ແພງລູກ. ແມ່ນ ແລ້ວເລີຍບໍ່ໄດ້ຢູ່ແລ້ວເນາະ. ຄັນຄິດບໍ່ນັ່ງມັນບໍ່ໄດ້. ບໍ່ເຫັນທີ່ຄືອັນໃນໜັງໃນລະຄອນເພິ່ນເຫັນແຫຼະ ບາງຄົນກໍ ເບິ່ງແລ້ວເພິ່ນ ອິດສາລູກລ້ຽງວ່າຊັ້ນ. ແບບນີ້ແຫຼະ ຜູ້ຍິງເຂົາບໍ່ກ້າເອົາຜົວນະ ເຂົາຢ້ານວ່າຜົວນີ້ບໍ່ຮັກລູກເຂົາ ມັນແບບເຂົາບໍ່ກ້າເອົາແບບນີ້ແຫຼະ. ສະນາງບໍ່ໄດ້ຜົວແລ້ວກໍຄິດ ຄືພໍ່ເຖົ້າພາຍນີ້ລາວຊິແພງຢູ່ ລູກລາວໃຫຍ່ເບິດແຫຼະ ເນາະ. ໃຫ້ພໍ່ເຖົ້າພາຍຄຸຍກັບ ລາວແຮ່ງມັກແພງເດັກນ້ອຍຊ້ຳ. ຄຸຍແລ້ວ ຄຸຍແລ້ວ. ຄຸຍນີ້ໄດ໋ ຄຸຍຄຳໄດ້ຢູ່. ຄຸຍແລ້ວກໍລໍເບິ່ງຊິກ່ອນ ຈັກຊິເວົ້າບໍ່ໄດ້ອີກເນາະນາງ. ເພາະວ່າລາວກໍມີແຕ່ວ່າຟັງໄປເບິ່ງກ່ອນເນາະ. ກໍບໍ່ໄດ້ຕີລາວ ເພາະວ່າຍັງບໍ່ໃຫ້ຄຳຕອບທີ່ຊັດເຈນ. ຄຸຍກັນກ່ອນເນາະ. ຄຸຍກັນໄປກ່ອນ ຍັງບໍ່ໄດ້ເບີໂທຊ້ຳ. ຍັງ. ເອົາເດີ ມື້ນີ້ເດີ ຊິໃຫ້ລາວຢູ່ບໍ່ສາວນາງ ເບີໂທເຈົ້ານະ? ໃຫ້ ບອກຊື່ເຟສເຈົ້າຊະນາງ. ລາວບໍ່ມີເຟສ. ເຮົາບໍ່ມີແນວນະ. ລາວບໍ່ຫຼິ້ນເຟສ ລາວມີແຕ່ກົດໂທເອົາໂລດ. ກົດເບີທຳມະດາໂລດ. ໃຊ້ເບີເຈົ້າຊະນາງ. ເດີ ບ້ານ ໄວ້ດຽວຈັ່ງເອົານຳລາວກໍໄດ້. ລາງເທື່ອຂ້ອຍຄິດຊອດ ຂ້ອຍກໍໂທໄປຫຼິ້ນເນາະ ກໍບໍ່ໄດ້ເສຍຫາຍໄປສັງດອກນະ. ໂທຖາມຂ່າວຖາມຄາວເນາະ. ຖາມຂ່າວຖາມຄາວ ເຂົາວ່າ ໂອ້ ຂ້ອຍນີ້ຊິເອົາຜົວແລ້ວກໍຊິໄປຊ່ອຍຫັ້ນນະ ຄັນມັນມີຫັ້ນເນາະ. ຊິເປັນໄປສັງ ກໍຢາກທ່ຽວໄປຢູ່ບ່ອນຍັງສູງນີ້ກໍ ເນາະ. ເອົາແລ້ວ ຄັນມັນເປັນໄປໄດ້ ຖ້າມັນເປັນສາຍໜີ້ສາຍແນນ ບໍ່ເປັນ ຢູ່ໄກສ່ຳໃດມັນກໍໄດ້ເນາະ. ຖ້າມີເວລາກໍພາກັນໄປຈັ່ງຊີ້ແຫຼະ ໄປຫຼິ້ນໄປອົວ ໄປຢ້ຽມໄປຢາມ ຊິວ່າຫຍັງເນາະ. ແມ່ນລະວ່າສາວນາງ. ໂດຍ. ກໍຊິວ່າຫຍັງ ໄປຫຼິ້ນໄປຢ້ຽມໄປຢາມເນາະ. ໂດຍ ໂດຍ. ອ້າວ ມັນກໍດີແລ້ວ ມີຄົນຮູ້ຈັກລຶ້ງເຄີຍກັນ. ເວົ້າຈັ່ງຊີ້ ເສຍມື້ບຸນນີ້ຊິໄປແນ່ນອນບໍ່? ໄປພຸ້ນກິນປາ ມາພີ້ກິນເຂົ້າກັນເນາະ. ໄປ. ໄປກໍໄປກັບບ່າວນີ້ແຫຼະ. ໄປ ໄປ. ເບິ່ງລຳເລື່ອງ. ລຳເລື່ອງຄະນະຫຍັງ? ລາວບໍ່ໄປແລ້ວ ກໍຜູ້ອື່ນຂອງຂ້ອຍເປັນອ້າຍ ນະ. ຄະນະ ໄດ້ຍິນເລຂາບອກຄືວ່າ ຈຸລຳນັ້ນຂຽນຈຸໃດລະ ເຮົາກໍບໍ່ໄດ້ເຂົ້າໃຈປານໃດເນາະ. ໄປອື່ນຄົງຊິແມ່ບໍ່ໃຫ້ໄປດອກ. ເອີນະ ຮູ້ຈັກແລ້ວນະເນາະ ກໍແມ່ນນັ້ນແຫຼະ ກໍຄືບ່າວນີ້ເວົ້າມື້ນັ້ນ ຊິໃຫ້ສາວນາງເລາະໄປຫຼິ້ນນຳເຮົານັ້ນ ມັນເກີນໂພດ. ແມ່ນ. ກັບມັນກໍຄືວ່າລູກເຮົານີ້ຄືວ່າຊິຊ່າງເນາະ ບ່າວນີ້ ຄືວ່າເປັນອັນນັ້ນອັນນີ້ຫັ້ນນະ ມັນບໍ່ສົມຄວນ. ມັນບໍ່ງາມບໍ່ພໍ່ເຖົ້າ? ມັນບໍ່ງາມ ເຂົາວາງຖຽງລາວນີ້ຊິຄືໜ້ອຍໜຶ່ງ ເຂດດຽວເນາະ ເຂົາວ່າຈັ່ງນັ້ນ. ມັນບໍ່ໄກປານໃດເນາະ. ພຸ້ນກໍຊິເຫາະໄປ ຢູ່ພີ້ເຫາະໄປ ມັນກໍເປັນໄປບໍ່ໄດ້ ກໍບໍ່ດີແລ້ວເນາະ ຄື ມັນລ່ອນໂພດບໍ່? ມັນລ່ອນໂພດ. ເຂົາກໍຈະວ່າບໍ່ດີເນາະ. ເອີ ເຂົາກໍວ່າ ໂອ້ຍ ອີກມື້ໜຶ່ງເຂົາກໍເປັນຜູ້ຍິງ ເປັນແມ່ຍິງ ເຂົາກໍວ່າຄົນກໍຖິ້ມແລ້ວແຫຼະ ໄປນັ້ນນະ. ເອີ ເຂົາວ່າຄົນຖິ້ມແລ້ວ ໄປຫາຜູ້ຊາຍເຂົາ. ເອີ ນີ້ແຫຼະ ອັນນີ້ກໍແມ່ນ. ດຽວເຂົາຊິວ່າເຮົານີ້ເປັນຄົນບໍ່ດີແນວນັ້ນນະ. ພວກນີ້ກໍວ່າ ໂອ້ຍ ເປັນນຳພວກນີ້ລະຍົວະນະ. ນີ້ໆໆ ໄດ້ນີ້ ນີ້ກໍມັນ ເຮົາກໍຊິເນົ່າເບິດເນາະ. ດຽວຊິວ່າເປັນນຳພວກຢູທູບແຫຼະຍົວະ ເຂົ້າມາແນວນັ້ນແນວນີ້ເນາະ. ອັນນີ້ກໍໄປກັບລາວ ອັນນີ້ກໍໄປ ໄປຊິຍົວະ ອັນນີ້ກໍບັງເອີນມາບຸນເນາະ. ແມ່ນໆ. ສາວນາງກໍຈະມາບຸນບັ້ງໄຟ ແລ້ວຕູ້ພາຍກໍຈະມາຫຼິ້ນບຸນ ມານຳເພື່ອນພີ່ນ້ອງເນາະ. ພໍດີບັງເອີນເຈີກັນໃນງານບຸນເນາະ. ໂດຍ ໂດຍ. ກໍເລີຍວ່າ ເຫິງໆ ຈຶ່ງໄດ້ມາເທື່ອໜຶ່ງເນາະ. ສາວນາງໄດ້ມາເລື້ອຍຢູ່ບໍ່? ບໍ່ໄດ້ມາເລື້ອຍເນາະ. ຄັນມີບຸນເຮົາກໍຢາກໄປ ເຮົາຢາກໄປຫຼິ້ນບຸນ ຢາກໄປເບິ່ງບ້ານນັ້ນບ້ານນີ້ເນາະ ວ່າມັນຊິຄືກັນບໍ່ ໂງ່ແລ້ວບໍ່ນີ້ ແຕ່ບ້ານນັ້ນນະ. ໂງ່ແລ້ວມາບຸນ ເຮົາບໍ່ມີເງິນໂມ່. ສາວນາງຍັງແມ່ນມາບຸນບໍ່? ບໍ່ ມີເງິນ ສ່ຽງຊີເດີໄປນະ ຊິໃຫ້ດອກສ່ຽງຊີ. ເອົາແລ້ວ ມາ ມາ ໃຫ້ຫຼາຍນະ. ເຂົ້າໄປສ່ຽງຊີເນາະ. ບໍ່ ບໍ່ ພໍ່ຕູ້ ເຂົ້າໄປສ່ຽງຊີພ້ອມກັນເລີຍ. ເຂົ້າກັບ ນີ້ພາພໍ່ຕູ້ ບໍ່ ສ່ຽງຊີນາງ ເຂົ້າສ່ຽງຊີເບິ່ງດວງ ສ່ຽງຊີເບິ່ງດວງເຮົາຫັ້ນນະ ເຮົາຢາກສ່ຽງຢູ່ກັບ ດຽວວ່າໃຫ້ພໍ່ຕູ້ພາແກ່ງໃຫ້. ບໍ່ ເຮົາແກ່ງໃຫ້ກໍໄດ້. ໂອ້ຍ ຊິໄປນັ່ງນຳເນາະ ອາຈານເນາະ ຊິໄປຢືນເບິ່ງຢູ່ ຢືນເບິ່ງນີ້ລະວ່າ ກໍດີຄືກັນເນາະ. ຢືນໄດ້ ໄປຫາເສຍບໍ່? ແຕ່ບໍ່ແດດ ຢ້ານ ມັນຮົ່ມແລ້ວ ທົນໄດ້ເນາະ ມັນຢ້ານແດດເນາະ. ຢ່າວ່າໄດ້ກິນເອັມຮ້ອຍຍ້ອນແກ່ງເນາະ. ຄັນໃຫ້ຫຼາຍກໍໄດ້ກິນຢູ່ ປີນີ້ກໍໄດ້ກິນຂະໜົມ. ບໍ່ແລ້ວວ່າອັນແກ່ງເຄີຍໄດ້ ເກັ່ງອີ່ຫຼີເນາະ. ເມື່ອກີ້ນີ້ເຂົາແກ່ງໄດ້ເດ້ ນີ້ເຮົາແກ່ງໄດ້ ເບິດເງິນ 20 ພັນ ໄດ້ກິນຂະໜົມເນາະ. ໂອ້ ກິນນ້ຳວຸ້ນມະພ້າວ ນ້ຳມະພ້າວແພັກໜຶ່ງ. ເປັນມະພ້າວເປັນແພັກ ເດັກນ້ອຍກິນຫັ້ນເດ້. ສີມືລາວແມ່ນເດ້ເນາະ ເພາະວ່ານີ້. ໃຜແກ່ງຖືກຫະ ຜູ້ໃດແກ່ງໄດ້? ນີ້ ສອງ ໂອ້ ປັນພຸ້ນລະລູກ. ແກ່ງໄດ້ ແລ້ວມີເງິນຫຼາຍກວ່າເນາະ ຊິໄປແກ່ງບັກຫຼາຍໆນະ. ກໍບໍ່ຫຼາຍໆແຫຼະ ແກ່ງຊ່ຳໜຶ່ງກໍໄດ້ກິນແລ້ວ ກໍແມ່ນນະ. ບໍ່ເກີນສອງສາມເທື່ອນະ. ຮະ? ບໍ່ເກີນສາມລູກພຸ້ນນະ. ລາວເຮັດນະ ລູກໜຶ່ງຫຼາຍປານໃດນີ້? ສາມລູກ ສາມ ອັນນັ້ນ 10 ພັນ ສາມລູກ ສາມລູກ 10 ພັນຫະ. ແມ່ນ. ໂອ້ ຊື້ຈັກຫົກລູກນີ້ບໍ່ໄດ້ຊິແກ່ງມັນ. ເອີນະ ເອົາຈັກ 20 ພັນນີ້. ຄັນແຕກຈັກລູກຈັ່ງໄດ້? ມັນຕ້ອງຖືກເນາະ ຕ້ອງໄດ້ເນາະ. ດຽວໄປເຂົ້າອີກ ຈະໄດ້ຂອງຕູ້ບອຍແດ່ຈັກໜ້ອຍ. ເອົາເລີຍ ວ້າຍ ພໍໄດ້ຊ່ອຍກັນເນາະ. ຄັນສຽງໂຕງຽບນີ້ກໍຄັກແລ້ວເນາະ ແກ່ງເນາະ ຖ່າຍຄລິບເນາະ. ຄັກແລ້ວ. ຄັນສຽງໂຕນັ້ນຕິມັນບໍ່ງຽບ. ບໍ່ກິນນະ. ກິນໃຫ້ໝົດ. ກິນແລ້ວນະ ໃຫ້ໝົດ. ແມ່ນຫັ້ນ. ໂອ້ ຄ່ຳໝົດບໍ່ພໍ່ເຖົ້າ ຊິເມືອຫຼືວ່າມື້ອື່ນພຸ້ນ? ຈັກໜ້ອຍກໍເມືອແຫຼະ. ຈັກໜ້ອຍ ເມືອກັນບໍ່? ເມືອ. ຈັກໜ້ອຍເຮົາກໍຊິເມືອຄືກັນ ມັນຍັງຄ່ຳເນາະ. ແມ່ນ ເດ້ ຄ່ຳກໍຄ່ຳ ໄດ້ 4 ໂມງກໍເມືອຄືກັນແລ້ວນີ້. ພໍເວົ້າກັນແລ້ວກັບຈານນະ ຂອງແມ່ນບໍ່ແນ່ນອນດອກ ຂອງຊິອັນນັ້ນເດ້ ເຮົາມີຄົນຢູ່ເຮືອນສອງຄົນ ຊິອັນນະ ແຮງຫຍັບໄກ ບໍ່ໄດ້ອັນສັງດອກ ຢູ່ໃນຫັ້ນລະບໍ່ເຊັງຊີດອກ ເຂົາໃຫ້ກິນນີ້ກໍບໍ່ໄດ້ເອົາດອກ. ເອົາແລ້ວ ຊິຈົກເງິນໃຫ້ຜູ້ສາວແລ້ວນີ້. ເອົາ ຜູ້ສາວວ່າຊິແກ່ງ ເອົາແລ້ວ ເອົາເງິນໃຫ້ສາວນາງຊິແກ່ງ ແກ່ງໝາກໂປ່ງບໍ່? ທຳບໍ່ໄດ້ແລ້ວ ໂທ້ ບໍ່ໄດ້ກິນແລ້ວເນາະ. ເຈົ້າຊິເອົາໄປຫຍັງຕູ້ ສາວນາງ? ບໍ່ໄດ້ ປະຕູພາຍໃນໃຈຈະປາດ. ຢູ່ໝາກແກ່ງ ນີ້ໄດ້ແກ່ງແລ້ວຈ້າ. ຂອບໃຈ ຂອບໃຈ. ຂອບໃຈປະຕູນະ. ເຫັນໃຜໃຈດີຊ່ຳພໍ່ໃຫຍ່ນີ້. ຂອບໃຈນະພໍ່ໃຫຍ່. ເຈົ້າຫາຍາກໄດ໋ ຂ້ອຍເຫັນເຈົ້າຄຸຍກໍບໍ່ໄດ້ ລາວບໍ່ໄດ້ໃຫ້ເງິນຄົນອື່ນເນາະ. ແມ່ນໆ. ປະຕູພາຍໃນໃຈຈະປາດເດ້. ດີໆ. ຂອບໃຈຫຼາຍໆ ພໍ່ໃຫຍ່ນະ. ຂອບໃຈຫຼາຍໆເດີ. ອາຍຸໝັ້ນຂວັນຍືນນະ. ໃຫ້ມັນຍືນ ໃຫ້ມັນຍືນ. ມັນຍືນຢູ່ແລ້ວເນາະ. ເອົາແລ້ວ ມັນຍືນຢູ່ແລ້ວ. ເບິ່ງດູ ເງິນຫາໄດ້ບໍ່ດຽວໂຕ? ເງິນຫາໄດ້ບໍ່ ໂຕ? ລາວມີນ້ຳຈິດນ້ຳໃຈຢູ່ໃດ໋. ເອົາແລ້ວ ບໍ່ທຳມະດາ. ແມ່ນ. ເອົ້າ ຄົນມາແລ້ວກໍຢາກຫຼິ້ນຢາກຜວດເນາະ. ແມ່ນ. ຄືຕູ້ນີ້ບໍ່ ມາກະລອກກັນ ວ່າເຮົາຖືເງິນ 50 ເຮົາເບິດແລ້ວເດ້ ເຮົາຫຼິ້ນແກງໝາກ ປຸງ ແກງໝາກປຸງເບິດ ເບິດ ແມ່ໃຫ້ 50 ເບິດເລີຍ. ມາກິນນີ້ໄດ໋. ໂດຍ. ໄປແກງຕົວໃດນະ? ແກງ ຄືວ່າບໍ່ໄດ້ຫ່າງກັນປານໃດ. ໄປຊື້ຂະໜົມ ແລ້ວກໍຊື້ຂະໜົມ ແລ້ວກໍຊື້ນ້ຳ. ຊື້ຂະໜົມມາຕ້ອນລູກ. ຊື້ຂະໜົມມາຕ້ອນລູກດ້ວຍນະ. ໂດຍ ເອົາຊື້ນ້ຳ. ຢ່າລືມເດີ ຊື້ຂະໜົມມາຕ້ອນລູກພ້ອມ ພໍ່ຕູ້ເວົ້ານະ. ໂດຍ ໂດຍ. ເຂົາພາຍເວົ້ານະ ບໍ່ແມ່ນຊິວ່າໄປຫຼິ້ນໝາກປຸງເພີນແລ້ວເບິດແລ້ວ ໂອ້ຍ ແລ້ວ ແລ້ວ ລູກບໍ່ໄດ້ກິນ. ລູກບໍ່ໄດ້ກິນຕິ. ລູກບໍ່ໄດ້ກິນ ໄດ້ກໍຢ່າ ເຫຼືອໄວ້ໃຫ້ລູກຈັກ ມີຄົນມັກມ່ວນເນາະ ໄປໃສກໍຫຼິ້ນໃນຫັ້ນ ຄົນມັກມ່ວນ. ເຈົ້າໄປບຸນເຮືອນປະຕູພາຍນີ້ ໂອ້ຍ ລາວບໍ່ໄດ້ໃຫ້ເຈົ້າອັນນັ້ນຈັກດີ້. ອ້າວ ຄຳ ພາໄປໂລດ ໄປ ໄປກາງເວັນກໍໄດ້ ບໍ່ຢາກໄປກາງຄືນເນາະ. ໄປກາງເວັນ ອ້າວ ບໍ່ໄປ. ເລື່ອງມັນຈະລຳກາງເວັນນະ. ບໍ່ໄດ້ເບິ່ງກໍໄດ້ເປັນຫຍັງ.